ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນ ນະຄອນຫຼວງວຽງຈັນ ຕ້ອນຮັບຄະນະຜູ້ແທນແຂວງຢຸນນານ ປະເທດຈີນ ເພື່ອພົບປະແລກປ່ຽນບົດຮຽນໃນການຮ່ວມມືທາງດ້ານຕ່າງໆ ຢູ່ພາຍໃນເຂດເສດຖະກິດພິເສດນະຄອນຫຼວງວຽງຈັນ. ໃນວັນທີ 19 ພະຈິກ 2025 ຢູ່ທີ່ເຂດເສດຖະກິດພິເສດນະຄອນຫຼວງວຽງຈັນ, ທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ທ້າວ ເຫວີຍ ເລຂາຄະນະພັກເມືອງ ເມືອງຫຸຍລື່ ແຂວງຢຸນນານ ສາທາລະນະລັດປະຊາຊົນຈີນ ໃນໂອກາດເດີນທາງມາເຮັດວຽກທາງລັດຖະການຢູ່ນະຄອນຫຼວງວຽງຈັນ ແລະ ເພື່ອພົບປະແລກປ່ຽນບົດຮຽນປະສົບການທາງດ້ານການຄຸ້ມຄອງ ບໍລິຫານເຂດເສດຖະກິດພິເສດ ຮ່ວມກັບຄະນະຄຸ້ມຄອງເຂດເສດຖະກິດພິເສດນະຄອນຫຼວງວຽງຈັນ, ພ້ອມທັງປຶກສາຫາລືໃນການສ້າງສາຍພົວພັນຮ່ວມມືສອງຝ່າຍ, ໂດຍສະເພາະການລົງທຶນຮ່ວມກັນໃນຂະແໜງອຸດສາຫະກຳຕ່າງໆ ທີ່ໄດ້ດຳເນີນການເຄື່ອນໄຫວທຸລະກິດໃນໄລຍະຜ່ານມາ. ໂອກາດນີ້ ທ່ານ ທະນົງໄຊ ຄຸດໄພທູນ ໄດ້ລາຍງານໂດຍສັງເຂບກ່ຽວກັບສະພາບການລົງທຶນຢູ່ພາຍໃນນະຄອນຫຼວງວຽງຈັນໃນໄລຍະຜ່ານມາ, ເຊິ່ງວຽກງານສົ່ງເສີມການລົງທຶນໄດ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດດຶງດູດການລົງທຶນໃໝ່ຈາກພາຍໃນ ແລະ ຕ່າງປະເທດ ໄດ້ທັງໝົດ 565 ໂຄງການວິສາຫະກິດ, ໂດຍມີແຜນການລົງທຶນທັງໝົດ 1 ຕື້ກວ່າລ້ານໂດລາສະຫະລັດ, ມີທຶນຈົດທະບຽນ 800 ກວ່າລ້ານໂດລາສະຫະລັດ ແລະ ມີມູນຄ່າການລົງທຶນຕົວຈິງ 1 ຕື້ກວ່າລ້ານໂດລາສະຫະລັດ. ນະຄອນຫຼວງວຽງຈັນມີເຂດເສດຖະກິດພິເສດຫ້າເຂດຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດລ່ອງແຖ່ງວຽງຈັນ, ເຂດເສດຖະກິດພິເສດດົງໂພສີ ແລະ ເຂດໂລຈິສຕິກນະຄອນຫຼວງວຽງຈັນ, ມີເນື້ອທີ່ທັງໝົດຕາມສັນຍາສຳປະທານ 2,360 ເຮັກຕາ, ດຶງດູດການລົງທຶນໃໝ່ຈາກພາຍໃນ ແລະ ຕ່າງປະເທດໄດ້ທັງໝົດ 300 ບໍລິສັດ, ລົງທຶນໃນຂະແໜງອຸດສາຫະກຳ 80 ບໍລິສັດ, ການຄ້າ 90 ບໍລິສັດ ແລະ ບໍລິການ 130 ບໍລິສັດ, ມີແຜນການລົງທຶນທັງໝົດ 6.7 ຕື້ໂດລາສະຫະລັດ, ມີທຶນຈົດທະບຽນ 1.2 ຕື້ໂດລາສະຫະລັດ, ມີການລົງທຶນຕົວຈິງມູນຄ່າ 3.3 ຕື້ໂດລາສະຫະລັດ, ສ້າງວຽກເຮັດງານທຳໄດ້ 11,232 ຄົນ, ການນຳເຂົ້າສິນຄ້າມູນຄ່າ 6.6 ຕື້ໂດລາສະຫະລັດ, ປະກອບມີປະເພດເຄື່ອງຈັກ, ວັດຖຸອຸປະກອນ, ວັດຖຸດິບນຳເຂົ້າໃຊ້ໃນພື້ນຖານໂຄງລ່າງ, ຕຶກອາຄານ, ໂຮງງານທຳການຜະລິດປຸງແຕ່ງ, ແປຮູບ, ການສົ່ງອອກສິນຄ້າມູນຄ່າ 1.4 ຕື້ໂດລາສະຫະລັດ, ສິນຄ້າທີ່ສົ່ງອອກປະກອບມີເຄື່ອງເອເລັກໂຕຣນິກ, ເຄື່ອງນຸ່ງຫົ່ມ, ເສື້ອນອນ, ຜະລິດຕະພັນການແພດ, ຜະລິດຕະພັນດອກໄຟແສງສະຫວ່າງ, ແຜ່ນໂຊລາເຊວ, ຜະລິດຕະພັນເຄື່ອງດື່ມ, ອາຫານ ແລະ ອື່ນໆ. ຈາກນັ້ນ ສອງຝ່າຍກໍໄດ້ແລກປ່ຽນບົດຮຽນກ່ຽວກັບການຮ່ວມມືທາງດ້ານເອເລັກໂຕຣນິກ, ການສື່ສານ, ຂະແໜງການຕັດຫຍິບ, ກະສິກຳທັນສະໄໝ ແລະ ຂະແໜງການຜະລິດອຸປະກອນກົນຈັກ.